ລັກສະນະແນວນີ້. ຕົວນີ້ນະ ຮັບປະກັນຕິດດີກວ່າ ເອົາມາສຽບໃສ່ຕໍມັນ ເພາະວ່າເຍື່ອເມືອກມັນຍັງປະສານກັນໄວ້ ຍັງອ່ອນຢູ່ເນາະ. ສັງຄົມວັດຖຸ ຍົວະຍວນໃຈ ຢ່າໄປລຸ່ມຫຼົງ ສັງລວມຕົວໃຫ້ຢູ່ໄດ້ຍືນຍົງ ຕາມຈຸດປະສົງເອກະລາດເພິ່ງຕົນ ສູ້ໆ ຢ່າທໍ້ ມັນແໜ້ນໆ ເນາະ ຢ່າລັງລໍ ລົງມືຮີບດ່ວນ. ກໍຊິຂຽນອີກຮອບໜຶ່ງ ເພາະວ່າອັນນີ້ໃຫ້ມັນຢູ່ກ່ອນ. ເຮັດໄຮ່ນາຮົ້ວສວນ ປູກລ້ຽງໃຫ້ພຽງພໍ ຈົ່ງສູ້ຊົນ ສ້າງພື້ນຖານການຜະລິດ ດ້ວຍແນວຄິດກໍ່ຮ່າງສ້າງ ແລ້ວເຮົາເອົາຖົງຢາງມາຊຸບໃສ່ ແຕ່ນ້ອຍຫາໃຫຍ່ ໃຫ້ປາກົດຜົນ ຈົ່ງສູ້ອົດທົນ ຢ່າເລີ ຢາງກໍຢາກນ້ອຍນະນີ້ ຕັ້ງໃຈ ໄດ້ຢູ່. ຊຸບໃສ່ເພື່ອຫຍັງ? ຊຸບໃສ່ເພື່ອບໍ່ໃຫ້ຝົນຕົກເຂົ້າໄປໃສ່ບ່ອນບາດທີ່ເຮົາມັດນັ້ນເນາະ. ນີ້ ຊຸບແບບນີ້ເນາະ ຝົນຕົກມາມັນກະໄຫຼລົງພຸ້ນເລີຍ ຈະບໍ່ເຂົ້າເຖິງບາດແຜໂຕນີ້. ປະມານ 20 ວັນເນາະ 20 ວັນມັນຈະຕິດເລີຍ. ບັດນີ້ມາສັງເກດເບິ່ງອັນນ່າ ໂຕທີ່ເຮັດກ່ອນລ່ວງໜ້ານີ້ແລ້ວເນາະ ເດືອນກວ່າແລ້ວໂຕນີ້ ເດືອນກວ່າແລ້ວ. ນີ້ ອັນນີ້ແມ່ນຍອດຂອງຕົ້ນນີ້ເນາະ ແຕ່ວ່ານີ້ໆ ມັນອອກມາຫຼາຍ ຊິເຮົາເອົາອອກ. ອັນນີ້ມັນແໜງມັນນີ້ເນາະ ແໜງມັນອັນນີ້ ເອົາໂຕທີ່ເຮົາຕໍ່ນີ້ຈົ່ງໄວ້ນີ້ ນີ້ ໂຕນີ້ເນາະ ຖືວ່າຕິດ 100% ລະ. ອັນນີ້ແໜງໂຕນີ້ເອົາອອກຊະ ແໜງທີ່ມັນເກີດກັບອັນມັນນີ້ ເພື່ອເຮົາຊິໃຫ້ມັນໂຕນີ້ເນາະ ແໜງໂຕເທິງນີ້ ບ່ອນເຮົາຕໍ່ນີ້ ຕິດ 100% ລະໂຕນີ້ເນາະ. ເອົາສາຍພັນໂຕ 034 ມາຕິດໃສ່. ກົກນີ້ຍັງຫາກໍເປັນດອກປີກາຍນີ້ ແຕ່ວ່າຍັງບໍ່ທັນເປັນໝາກ ມີແຕ່ເປັນດອກຊື່ໆ. ແລ້ວມາປີນີ້ລະໄດ້ໄອເດຍວ່າ ຊິເອົາຍອດໂຕມັນທີ່ແກ່ແລ້ວ ເອົາມາຕໍ່ໃສ່ໂຕນີ້ເນາະ ເພື່ອໃຫ້